ຫຼາຍຢ່າງພີ່ນ້ອງເອີຍ ຮ້ານເພິ່ນກໍເນາະ ມີຄົບເລີຍ. ໄດ້ເນາະ ວ່າຢາກໄດ້ໂຕລຸ້ນໄຮ້ສາຍຢູ່ ແຕ່ວ່າຢ້ານມັນບໍ່ທົນກັບມັນບໍ່ແຮງ. ເອີ ສຽບໄຟເນາະ ອັນນີ້ເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ມາພົບພໍ້ກັບນ້ອງລາຕີກັບອ້າຍເກັ່ງຄືເກົ່າພີ່ນ້ອງ ເປັນຊ່ວງຍາມແລງພີ່ນ້ອງເອີຍເນາະ. ແມ່ນ. ພໍດີຕອນບ່າຍໆແຫຼະພີ່ນ້ອງ ຍັງບໍ່ຮອດຕອນແລງດອກເນາະ ຊິໄປໃນເມືອງພີ່ນ້ອງມື້ນີ້. ແມ່ນ. ພໍດີພາກັນລ້າງໜ້າລ້າງຕາແລ້ວກໍໄປພີ່ນ້ອງ ຍັງບໍ່ໄດ້ອາບນ້ຳດອກເນາະ. ຊິພາກັນໄປເລາະເບິ່ງເຄື່ອງເນາະ ໄປເລາະເບິ່ງເຄື່ອງມື ກະທາງແມ່ເພິ່ນຊື້ໃຫ້ ທີ່ວ່ານ້ອງລາຕີເວົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າຍັງບໍ່ທັນໄດ້ໄປຊື້ເນາະ ຍັງບໍ່ທັນມາ ມື້ນະໄປເລາະເບິ່ງແລ້ວຍັງບໍ່ທັນມາ ເພິ່ນເລີຍວ່າໃຫ້ໄປເບິ່ງອີກຮ້ານອື່ນເນາະ. ແມ່ນ. ເຮົາກໍຊິໄປເລາະເບິ່ງອີກພີ່ນ້ອງ ມີຫຍັງແດ່ເກາະ? ມີສະຫວ່ານ ແລ້ວກະຕີນເຈຍ ຕູ້ຈອດ. ໂດຍ. ສາມຢ່າງ. ເມື່ອຍແຂນແລ້ວພີ່ນ້ອງ ນັ່ງຢູ່ ນັ່ງຢູ່ເທິງລົດ. ແມ່ນ ກໍເລີຍວ່າຊິພາກັນໄປເບິ່ງເນາະ ວ່າ ໂດຍ ຊິມີຫຼືບໍ່ນະພີ່ນ້ອງ. ຊິເຂົ້າໄປໃນເມືອງມື້ນີ້ ບໍ່ໄດ້ເຂົ້າໄປກໍໂດນເຕີບເລີຍ. ຄາວຽກເນາະ ຄືວ່າແຫຼະ ກໍແມ່ເພິ່ນຝາກມາກໍຫຼາຍມື້ແລ້ວເດີພີ່ນ້ອງ ຕັ້ງແຕ່ຊ່ວງອັນຝາກມາໃຫ້ປ້າແຫຼມພຸ້ນແຫຼະ. ແລ້ວກໍຍັງບໍ່ທັນໄປຊື້ໄປເລາະເບິ່ງຫັ້ນນະ. ເຮົາໄປຮ້ານດຽວ ໄປຮ້ານດຽວແລ້ວມັນເບິດເນາະ. ໂດຍ ຈັ່ງໃດກໍດຽວຊິພາພໍ່ແມ່ພີ່ນ້ອງໄປເລາະບັນຍາກາດເນາະ. ແມ່ນ. ທາງໄປພີ່ນ້ອງເອີຍ ພາເຂົ້າເມືອງໄດ້ບັດນີ້ ໄປແຕ່ປ່າແຕ່ດົງລະ ເຂົ້າປ່າຫຼາຍໂພດເນາະ. ຈັ່ງໃດກໍໄປຮັບຊົມບັນຍາກາດນຳກັນພີ່ນ້ອງ ແລ້ວກໍໄປເບິ່ງເນາະວ່າຊິໄດ້ຫຼືບໍ່. ໂດຍ. ໂດຍ ໄປພີ່ນ້ອງ ບາດນີ້ອອກໄປນອກພຸ້ນແຫຼະ ວ່າຊິຖືອັນນີ້ກ່ອນ ຂີ່ລົດຈັກນີ້ແຫຼະໄປພີ່ນ້ອງ. ເຮົາບໍ່ໄດ້ໃສ່ໝວກດອກເນາະ ເພາະວ່າໄປແຖວນີ້ແຫຼະ. ຂີ່ລົດຈັກພີ່ນ້ອງ ທາງອອກໄປ ຂີ່ລົດໄຖກະອັນເຕັ້ນແຮງໆເດ້ພີ່ນ້ອງ ຫົນທາງມັນບໍ່ພຽງກັນເດ້. ອັນນີ້ກະຊິເປັນໜອງເພິ່ນປ່ອຍປາເດ້ພີ່ນ້ອງ ເຫັນເພິ່ນມາຕຶກປາຢູ່ ຄືຊິເປັນໜອງຄົນໃນບ້ານນີ້ແຫຼະ ແຕ່ວ່າເພິ່ນກະຫາຢູ່ຫາກິນໄດ້ເນາະ. ສ້າງໃໝ່ ຫາກະອອກຮອດທາງໃຫຍ່ ອອກແຕ່ເຮືອນ. ເອົາໃໝ່ ທາງໄປເຊໂນພີ່ນ້ອງ ທາງພີ້ກະເຂົ້າມາຮອດໃນເມືອງແລ້ວພີ່ນ້ອງ ມາກະຊິຮອດອັນໄດໂນເສົາກ່ອນເນາະ ຖ້າວ່າເຮົາກາຍໄປໃນເມືອງກະຊິກາຍໄດໂນເສົາ ວົງວຽນໄດໂນເສົາບໍ ແຂວງສະຫວັນນະເຂດເນາະພີ່ນ້ອງ ວົງວຽນໃຫຍ່. ເອີ ວົງວຽນໃຫຍ່ ເພາະວ່າມັນເຊື່ອມກັບໄທ. ແມ່ນ. ທາງລົງຂົວມິດຕະພາບລາວໄທມຸກດາຫານ. ທາງລົງຂົວມິດຕະພາບລາວໄທພີ່ນ້ອງ ທາງນີ້ກະໄປມຸກດາຫານພຸ້ນແຫຼະເນາະ ໄປຝັ່ງໄທ ລົງໄປນີ້ກະບໍ່ໄກ ກະຊິເຫັນດ່ານເລີຍ ແຕ່ວ່າອັນນີ້ເຮົາກະເຂົ້າໄປໃນເມືອງ. ລົດກະຫຼາຍແດ່ໜ້ອຍໜຶ່ງ. ຊິຫວານຄັກ. ທາງໜ້ານີ້ກໍຊິເປັນອັນນ່າ ເພິ່ນເອີ້ນວ່າຫຍັງເກາະ ວົງວຽນພາຂວັນບໍ? ວົງວຽນພາຂວັນເນາະ. ທາງຝັ່ງລາວເຮົານີ້ນະ ວົງວຽນຫຼາຍເດ້ພີ່ນ້ອງ ເຂົ້າມາໃນເມືອງກະ ມັນກະຊິຮູ້ຂຶ້ນຕົ້ນແບບນີ້ແຫຼະ. ຖ້າໄປຮູ້ຈັກວົງວຽນ ແລ້ວກະທາງເສັ້ນທາງນີ້ມາກະຊິບໍ່ຫຼົງເນາະ ມັນກະບໍ່ກວ້າງ. ທີ່ທາງໄປແຄມຂອງກັບ ບໍ່ແມ່ນໄປສະໜາມບິນບໍ? ທາງໄປແຄມຂອງ ສະໜາມບິນທາງນັ້ນ. ເທິງ. ແມ່ນ ໄປເສັ້ນເທິງທາງນີ້ກໍໄດ້ຢູ່ ແຕ່ມັນຫົນທາງຫຼາຍ ຫຼາຍທາງ. ສະໜາມບິນເກົ່າ ສະໜາມບິນໃໝ່ຕິເນາະ. ວຽນພາຂວັນ. ງາມນະນີ້ ສັນຍະລັກ ຊິມີພາຂວັນ ສັນຍະລັກຂອງຮີດຄອງປະເພນີລາວ. ແມ່ນ ມີຕົກໄກ່ພ້ອມ. ຊິເລາະທາງໃດເນາະ? ເລາະເບິ່ງໂຕນີ້ກ່ອນກໍໄດ້ ຮ້ານແລກ ນີ້ກ່ອນເດີ ຮ້ານແລກ ຮ້ານແລກພີ່ນ້ອງ ເບິ່ງກ່ອນ. ມີແວ່ນຕາດຳພ້ອມເນາະ. ມາຮອດແລ້ວ ທາງພຸ້ນກໍຊິເຂົ້າໄປໃນຕະຫຼາດໃຫຍ່ພຸ້ນແຫຼະພີ່ນ້ອງ. ແຕ່ວ່າເຮົາຊິມາເບິ່ງກ່ອນເນາະ ມັນກໍເປັນຮ້ານໃຫຍ່ຢູ່ເດ້ນີ້. ທາງນີ້ກໍຊິໄປແຄມຂອງເນາະ ບ່ອນໄປທ່ຽວພີ່ນ້ອງ ທາງພີ້ກະ ໂອເຄ ມັນເຂົ້າມາເບິ່ງ ກະແຈຫັນອັນນະບໍ? ຫັນລົດໄຖບໍ? ແມ່ນແຫຼະ ເຮົາບໍ່ໄດ້ມີເດ້ຫະ ມີລົດໄຖ ໃຜບໍ່ມີກະແຈແປງ. ຫຼາຍຢ່າງພີ່ນ້ອງເອີຍ ຮ້ານເພິ່ນກະເນາະ ມີຄົບເລີຍ ກະຮ້ານໃຫຍ່ຢູ່ເດ້. ຕອນນັ້ນກໍພາກັນມາເບິ່ງ ແຕ່ວ່າມັນບໍ່ມີ ຊ່ວງໜຶ່ງມັນກໍເປັນຊ່ວງຂອງເພິ່ນເນາະ ບາງທີເພິ່ນກໍຊິບໍ່ໄດ້ເອົາມາ ເປັນນຳບາງຊ່ວງພີ່ນ້ອງ. ໃຫ້ເກັ່ງເພິ່ນເລາະເບິ່ງກ່ອນ ຖາມເພິ່ນໂລດ ຕົວຈະວ່າມີບໍ່ນະ ຖາມເຈົ້າຂອງເພິ່ນວ່າ. ແນວຕັດຫຍ້າກໍມີເນາະ. ເພິ່ນຢາກໄດ້ແນວໄລ່ຊາຍພີ່ນ້ອງ ຫີນເຈຍບໍ? ບໍ່ມີເນາະ. ມີແຕ່ເບິ່ງຕູ້ຈອດເນາະ ເລາະເບິ່ງຕູ້ຈອດກ່ອນ. ເລືອກເບິ່ງຢູ່ເນາະ ເຂົ້າມາເລືອກເບິ່ງຢູ່ໃນພຸ້ນແຫຼະພີ່ນ້ອງ ມີຄົບເລີຍເນາະ. ມັນໃສ່ໄດ້ຮອດຕົງນີ້ ດອກມັນໄດ້ເບິດແລ້ວ ມັນຫົວມັນສ່ຳກັນເບິດດອກ ດອກບອນ ດອກໄຂ່ປູນມັນກໍມີຫົວຕໍ່ໃຫຍ່ໆ ມີ 13 ມິນໃສ່ໄດ້. ໃຫຍ່ເນາະ ວ່າຢາກໄດ້ໂຕລຸ້ນໄຮ້ສາຍຢູ່ ແຕ່ວ່າຢ້ານມັນບໍ່ທົນກັບມັນບໍ່ແຮງ. ສຽບໄຟເນາະ ອັນນີ້ເນາະ ມັນສຽບໄຟຟ້າພີ່ນ້ອງ. ໂຕໄຮ້ສາຍບໍ່ມີບໍ? ບໍ່ມີ ມີກະຢ້ານບໍ່ທົນ ກໍເລີຍບໍ່ເອົາ. ແມ່ນ ຢ້ານມັນ ບໍ່ແມ່ນຊິໃຊ້ງານປານນັ້ນ ເຮົາກໍຖ້າດົນໆໃຊ້ ດົນໆເທື່ອເນາະ. ໂຕໃດມັນດີກໍໄປເອົາ ໂຕນີ້ກໍດີແລ້ວ ດີຢູ່ ແຕ່ວ່າເຮົາກໍຊິໃຊ້ສາຍໄຟຟ້າ. ແມ່ນ ກໍເລີຍເອົາໂຕນີ້ຊະ 1,500,000 1,500,000 ພີ່ນ້ອງ ໜຶ່ງອັນເນາະ ໜຶ່ງອັນ 2,000 ປາຍ 2,000 ເກືອບ 3,000. ເພິ່ນໄປເບິ່ງຕູ້ເຊື່ອມ ຕູ້ຈອດເນາະ. ລຸ້ນນຳ ມື້ເຮົາໃຫ້ເພິ່ນເບິ່ງແລ້ວ ເຮົາມາເບິ່ງກັນ ຄືວ່າຕົວນັ້ນເດີ ມື້ນັ້ນເຮົາ 300 ອັນນີ້ຊິເປັນຕູ້ເຊື່ອມເນາະ ລຸ້ນປານກາງບໍ່ຈັກ ລຸ້ນປານກາງອະເນາະ. ວົງວຽນພາຂວັນງາມແຮງພີ່ນ້ອງ ເປັນສັນຍະລັກຂອງປະເທດລາວ ສວຍງາມແຮງ. ມາໃນເມືອງກະຊິປະມານນີ້ແຫຼະພີ່ນ້ອງ ສຽງລົດເນາະ. ສາມລະບົບ ສາມລະບົບບໍ່? ກໍຄັກຢູ່ແລ້ວເນາະ ເຮົາກໍ ຕອກແທ້ ສີຫຍັງກໍໄດ້ ເຄີຍໃຊ້ຢູ່. ເອີ ເຄີຍໃຊ້ຢູ່ ກໍຄືຊິໂອເຄຢູ່ ໜັກເນາະ. ມາເລາະເບິ່ງ ໃຄແຕ່ວ່າຮ້ານເພິ່ນມີຢູ່. ເພິ່ນກໍປະໄວ້ເປັນໂຊນເປັນໂຊນເນາະ ແຕ່ລະຢ່າງ. ອັນນີ້ເປັນແນວຕັດເຫຼັກບໍ່ຈັກພີ່ນ້ອງ ຄືເຄີຍເຫັນເພິ່ນໃສ່ເນາະ. ເພິ່ນຍັງເລາະເບິ່ງຕູ້ເຊື່ອມຢູ່ ມາຖາມຊ່ວງໜຶ່ງ ເພິ່ນວ່າມັນເບິດ ແລ້ວກໍເລີຍວ່າມາຖາມອີກ. ແນວອັນຫັນຕີນລົດໄຖນະ ຈັກເພິ່ນຂາຍເທົ່າໃດເນາະ? ເພິ່ນກໍຂາຍເປັນອັນ. ໄດ້ແລ້ວບໍ່? ໄດ້ແລ້ວ. ຊິເປັນຕູ້ຈອດພີ່ນ້ອງ ໂຕນີ້ ຕູ້ຈອດ ແລ້ວກໍກັບຫຍັງ? ຕູ້ຈອດ. ອັນນີ້ ອັນນີ້ຢ້ານເງິນບໍ່ພໍນີ້ ກໍເລີຍເອົາອັນນີ້ກ່ອນ ເອົາແຕ່ອັນນີ້. ເອີ ແນວມັນນະ ແນວແປງລົດໄຖໂຕນີ້ເນາະ. ອັນນີ້ຢາກໄດ້ ອັນນີ້ຄື ບໍ່ໄດ້ຢູ່ໃນງົບໄດ໋ພີ່ນ້ອງນີ້. ຢາກໄດ້ນະ ເອີ ມື້ໜ້າຍັງມາ ມີເງິນຈັ່ງມາເອົາເນາະ. ມັນເປັນແນວແປງລົດໄຖເດີພີ່ນ້ອງ ແນວຫັນຕີນມັນ ແນວຫັນຕີນເວລາມັນເພເນາະ. ມີແຕ່ເອົາ ໂຕນີ້ກໍແມ່ນບໍ່? ບໍ່ ມີແຕ່ໂຕນີ້. ເອີ ໄດ້ສະຫວ່ານ ສະຫວ່ານນະ ຖ້າໄດ້ເອົາ ຢາກໄດ້ໂຕໄຮ້ສາຍ. ເອີ ຫີນເຈຍມັນບໍ່ມີ ໄປຫາເບິ່ງບ່ອນໃໝ່ອີກ. ເພິ່ນກຳລັງຈົດບິນໃຫ້ຢູ່ພີ່ນ້ອງ ທາງພຸ້ນແຫຼະ ຈົດບິນກ່ອນເນາະ. ໄດ້ແຕ່ຕູ້ຈອດ ເພາະວ່າບໍ່ມີໂຕໄຮ້ສາຍ ໄດ້ສອງສາມຢ່າງ. ສັ່ງເອົາ ພະຍາຍາມບໍ່ຕົງປົກເນາະ ຫາເລາະເບິ່ງບ່ອນໃໝ່. ໄດ້ຢູ່ ສັ່ງ ຢ້ານ ເຮົາກໍຢາກໄດ້ໂຕດີໆເດ້ເນາະ. ມາເລາະເບິ່ງເຄື່ອງໄວ້ໃຊ້ໃນເຮືອນ ຍັງມາຫາຮ້ານເພິ່ນໄດ້ນະ ໄປບໍ່ໄດ້ ແມ່ນ ຢູ່ໃກ້ເນາະ ເຮົາກໍມາຫາໄດ້ແຫຼະ. ນະພີ່ນ້ອງ ຈ່າຍເງິນໃຫ້ເພິ່ນກ່ອນ 2,850,000 ລວມເຖິງຕູ້ຈອດ ແລ້ວກະສະຫວ່ານເຈາະປູນ ແລ້ວກະເຄື່ອງອີກ ແນວໄວ້ຫັນຕີນລົດນຳ ຄີມ ມັນກໍຊິຕົກຢູ່ 2,850,000 ພຸ້ນແຫຼະ ແຕ່ເພິ່ນກໍຫຼຸດໃຫ້. ໂອເຄ ໂອເຄ ຂອບໃຈ. ໄປບາດນີ້ ຈ່າຍເງິນແລ້ວແຫຼະພີ່ນ້ອງ ບາດນີ້ກໍມີແຕ່ວ່າຊິພາກັນກັບແຫຼະ ໄດ້ສອງສາມຢ່າງເນາະ. ອັນນີ້ອີ່ຫຍັງໂຕນີ້ນະ? ໄວ້ແປງລົດ. ເອີ ໂຕນີ້ຫາແນວເຄື່ອງແປງລົດເນາະ ແປງລົດໄຖເດ້. ເອີ ມີກະແຈຫຍັງເກາະເພິ່ນເອີ້ນ? ສັ່ງວ່າລືມ ສັ່ງວ່າລືມໄວ້ ຫາກະຖາມຊື້ມັນກິນ. ແຈເລື່ອນ. ກະແຈເລື່ອນບໍ? ແມ່ນ ທາງອື່ນເຂົາເພິ່ນຊິເອີ້ນຫຍັງແຫຼະ ຈັກເອີ້ນແນວໃດ ກະແຈເລື່ອນ. ມີແຕ່ເບີ 12 ຢາກໄດ້ເບີ 15 ບໍ່ມີ ບໍ່ມີເນາະ. ພໍດີຊື້ເລີຍພີ່ນ້ອງ. ໂຕນີ້ກະ ອັນເພິ່ນໃສ່ອັນນະ ສົບໃຫ້ຄັກແນ່ເນາະ. ຄັກອັນນີ້ ແມ່ນ ໃສ່ສອງສາມຢ່າງພີ່ນ້ອງເອີຍ ສາມຢ່າງ. ບໍ່ໄດ້ສາຍໄປຢ້ານໝົດທຸນ. ແມ່ນ ຍັງອີກພີ່ນ້ອງ ແຕ່ວ່າມັນບໍ່ມີ ກໍເລີຍວ່າມື້ໜ້າພຸ້ນແຫຼະ ຈັ່ງໄປເບິ່ງໃໝ່ ທາງຮ້ານໃໝ່ອີກ. ຍັງຊື້ບໍ່ຄົບເນາະ ຊື້ໄປສ່ຳນີ້ກ່ອນ. ມາເບິ່ງຮ້ານນີ້ໄດ້ແລ້ວພີ່ນ້ອງ ຖືກໃຈເພິ່ນເລີຍເພິ່ນວ່າ. ຍີ່ຫໍ້ໃນຝັນເລີຍ ຍີ່ຫໍ້ໃນຝັນບໍ່? ຄັກອີ່ຫຼີພີ່ນ້ອງ ງາມແຮງ ໄດ້ຄົບພີ່ນ້ອງ. ບາດນີ້ເຫຼືອແຕ່ກະແຈອັນຫັນລົດໄຖພີ່ນ້ອງເອີຍ ຫັນຕີນລົດໄຖເນາະ. ອັນເຮົາຍັງຊິໄປເບິ່ງໃນຫັ້ນຢູ່ ຖ້າວ່າຢາກ ແມ່ນ ໄດ້ຄົບແລ້ວ ມີແຕ່ກະແຈ ກະແຈຕົວນ້ອຍນະຢູ່ໃນກະຕ່າເນາະ. ອັນນີ້ຕົວແປງລົດໄຖພີ່ນ້ອງ ຕົວນີ້ບໍ່ໄດ້ຢູ່ໃນງົບ ຕົວນີ້ນອກງົບພີ່ນ້ອງ ມັນຈຳເປັນກໍເລີຍວ່າຊື້ເມືອ. ຫຼາຍຢ່າງ ແມ່ນ ມັນກໍຍັງຫຼາຍໆຢູ່ເດ້. ໄດ້ສ່ຳນີ້ກໍດີໃຈແລ້ວພີ່ນ້ອງເນາະ. ສິ່ງທີ່ຈຳເປັນເດ້ຊະ ເຮົາກໍຊື້ມາ. ໂດຍ ມັນສູງງົບສູງເງິນກໍບໍ່ໄຫວ ແມ່ນ ເພາະວ່າເຮົາບໍ່ໄດ້ແມ່ນສ້າງປານນັ້ນ ກໍມີແຕ່ຊື້ເມືອໃຊ້ໃນເຮືອນເນາະ ຊື້ໄປໄວ້ໄປທົດລອງ. ໂດຍ ຖ້າແບບມັນຕາຍມັນຫຍັງ ມັນກໍຍັງພໍໄຄຢູ່. ແມ່ນ ສູງເກີນ. ໄປບັດນີ້ ກັບບ້ານ. ໄດ້ຄົບຊຸດເລີຍ ໄດ້ຄົບຊຸດເລີຍຫວາ. ຍັງແຕ່ແນວຫັນລົດໄຖ ດຽວເຮົາຖືເອົາດອກ. ໄປບັດນີ້. ໂດຍພີ່ນ້ອງ ບັດນີ້ມາຮອດເຮືອນແລ້ວ ຈົນຄ່ຳພີ່ນ້ອງເອີຍ. ແມ່ນ ໄປເພິ່ນວ່າຊື້ກະແຈມາບໍ່ຖືກພີ່ນ້ອງ ຊື້ມາແລ້ວກໍໄປປ່ຽນອີກ ເພາະວ່າເຮົາບໍ່ຮູ້ເນາະ. ມັນແບບວ່າ ມັນນ້ອຍໂພດ ມັນນ້ອຍກວ່າ ກໍເລີຍວ່າໄປປ່ຽນໃໝ່ພີ່ນ້ອງ. ແລ້ວກໍພໍດີຊື້ໂຕນີ້ມາເລີຍພີ່ນ້ອງເອີຍເນາະ ເງິນເຫຼືອແລ້ວເຮົາກໍຢາກຊື້ໃຫ້ມັນແບບມີຄົບຫັ້ນນະ ເວົ້າແລ້ວກໍ ຖ້າບໍ່ຊື້ເພິ່ນວ່າຈັກຊິວ່າແນວໃດແຫຼະ ມັນກໍຈຳເປັນເນາະ. ກໍເລີຍຊື້ຊະພີ່ນ້ອງເດ້ ກະແຈໃຫຍ່ ເພິ່ນເອີ້ນກະແຈຫຍັງ? ແຈເລື່ອນ ກະແຈເລື່ອນເນາະ. ເວລາເຮົາອັນນີ້ເຮົາກໍເອົາເຂົ້າແມ່ນບໍ່ ເລື່ອນອອກມາແບບນີ້ເນາະ. ແມ່ນ ອັນແນວຫັນລົດໄຖເດີພີ່ນ້ອງນີ້ ເຮົາຊື້ອັນນີ້ກະ ໂຕນີ້ກະຊິເປັນຫຍັງ ອີ່ຫຍັງເກາະນີ້ ແຈສີ່ຂາ ກະແຈສີ່ຂາເນາະພີ່ນ້ອງ. ມີຫຼາຍເບີ ໄວ້ຫັນຂຶ້ນລົດ. ໂດຍ ອັນນີ້ພໍ່ ອັນນີ້ເອີ້ນວ່າອີ່ຫຍັງ? ອໍ ອັນນີ້ວ່າແນວຄີບແຫວນ ແບບແນວລັອກຂອງຕີນລົດ. ອໍ ໂດຍ ກໍໄດ້ຄົບເລີຍພີ່ນ້ອງເອີຍເນາະ. ເຮົາກໍໄດ້ ແຕ່ວ່າບາງຢ່າງທີ່ເຮົາບໍ່ໄດ້ເວົ້າກັບເພິ່ນ ເຮົາກໍຊື້ເນາະ ຂອງຈຳເປັນ ພີ່ນ້ອງເອີຍ. ຖ້າວ່າເຫຼືອເຮົາກໍໃຊ້ໃນສິ່ງທີ່ຈຳເປັນເນາະ. ແມ່ນ ໂດຍ ຈັ່ງໃດກໍພາກັນດີໃຈແຫຼະພີ່ນ້ອງ ໄດ້ເລີຍ ໄດ້ຄົບ ບັດນີ້ກໍໄດ້ ເປັນສະຫວ່ານ ແລ້ວກໍຫີນເຈຍ ຕູ້ຈອດສາມອັນ. ໂດຍ ກໍພໍໄດ້ໃຊ້ໃນຄອບຄົວພີ່ນ້ອງ ເວລາຈຳເປັນເນາະ. ແມ່ນ ແຕ່ລະຢ່າງມີໄວ້ກໍດີ ເຈຍຫັ້ນເຈຍນີ້ ແບບເລັກໆນ້ອຍໆ ເຮົາກໍຊິໄປ ແບບວ່າຊິໄປຫາເພິ່ນກໍບໍ່ໄດ້ແຫຼະ. ເລັກໆນ້ອຍໆ ເຮົາກໍຕ້ອງເຮັດເອງ ພີ່ນ້ອງເອີຍເນາະ ພໍເຮັດໄດ້ຫັ້ນນະ. ຖ້າໄປຈ້າງເພິ່ນພັດມັນກໍແພງເນາະ ເວົ້າແລ້ວກໍທັງແພງ ທັງແບບມັນກໍບໍ່ຈັກຊິວ່າແນວໃດແຫຼະ. ສ່ຳນີ້ກໍດີໃຈແລ້ວພີ່ນ້ອງ. ແມ່ນ ມີແຕ່ວ່າເຮົາກໍຂໍຂອບຄຸນຂອບຄຸນ ໂດຍ ທາງແມ່ເພິ່ນຫຼາຍໆເດີເນາະ ທີ່ວ່າຊື້ເຄື່ອງມືໃຫ້ລູກໆ ພີ່ນ້ອງເອີຍ. ໂດຍ ໃນສິ່ງທີ່ຈຳເປັນເນາະ ກໍດີໃຈຫຼາຍໆ ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນທາງແມ່ຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງເດີແມ່ເດີເນາະ. ໂດຍ ໂດຍ ສາທຸ ສາທຸ. ໂດຍ ລູກກໍຂໍຂອບຄຸນຂອບຄຸນແມ່ຫຼາຍໆເດີ ໂດຍ ທີ່ຊື້ເຄື່ອງໃຫ້ເນາະ. ໂດຍ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໄປທາງໃດມາທາງໃດກໍເດີນທາງສະດວກປອດໄພເດີ. ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ແບມືໃຫ້ໄດ້ເງິນລ້ານ ໄປທາງໃດກໍຂໍໃຫ້ມີແຕ່ຜູ້ຮັກຜູ້ແພງເດີ. ສາ ໂດຍ ທຸ ສາທຸ. ໂດຍ ເອົາ ພີ່ນ້ອງ ເປັນຈັ່ງໃດ ຄລິບນີ້ກໍຊິຂໍລາໄປແລ້ວເດີພີ່ນ້ອງເດີ ໂດຍ ເນາະ ຄ່ຳແລ້ວ. ໂດຍ ຖ້າພົບພໍ້ຄລິບໜ້າພີ່ນ້ອງ ຄລິບນີ້ລາໄປກ່ອນເນາະ ຂໍກ່າວຄຳວ່າ ສະບາຍດີເດີ.